ມັນມີສັບພະຄຸນ ເພາະວ່າມັນກິນຮາກໄມ້. ໃສ່ໃນເຮົາຕົ້ມຕ່າງຫາກ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ພວກເຮົາກະໄດ້ອາຫານດີເນາະ ນັ້ນກະຄືໂຕເມັ້ນ ເມັ້ນທີ່ເຮົາຊື້ນຳເຂົາເຈົ້າເນາະ. ເຮົາພໍ້ຄົນທີ່ເຂົາໄດ້ເມັ້ນຢູ່ກາງທາງ ກະເລີຍຂໍຊື້ເນາະ ຂໍຊື້ນຳເຂົາເຈົ້າ ແລ້ວເຮົາຊິມາບໍລິຫານຢູ່ທ່ານ້ຳແຫຼະ. ຄືຕອນນີ້ຂ້ອຍກະນັ່ງຢູ່ໃກ້ທ່ານ້ຳ. ຊ່ວງນີ້ນີ້ດົນແລ້ວເຮົາບໍ່ໄດ້ກິນຊີ້ນ ຖ້າວ່າເຮົາບໍ່ພໍ້ຄົນທີ່ໄດ້ສັດປ່າ ເຮົາກະບໍ່ໄດ້ກິນ. ກະບໍ່ແມ່ນໝູ່ບ້ານເຮົາດອກ ໝູ່ບ້ານອື່ນ ແຕ່ວ່າເຂົາຊິໄປຂາຍໃຫ້ຄົນທີ່ຮັບຊື້ ກະຄືຄົນຫວຽດທີ່ຮັບຊື້ອັນຊີ້ນສັດປ່າ ແຕ່ວ່າເຮົາພໍ້ກາງທາງ ເຮົາກະເລີຍຂໍຊື້ນຳເພິ່ນ. ອັນນີ້ແມ່ນກະເພາະ ກະເພາະເມັ້ນນີ້ມັນມີສັບພະຄຸນຄືກັນເດ້. ໂຕນີ້ນີ້ເຮົາເອົາໄປຕາກແຫ້ງ ຕາກແຫ້ງເພື່ອສະບາຍ ເຮົາເອົາມາກິນເນາະ ປົວເຈັບກະເພາະໄດ້ດີຄືກັນເດ້. ເອົາໄປຕາກແຫ້ງກ່ອນໂຕນີ້ ແຕ່ວ່າມີບາງບ່ອນນີ້ສີຂາວ ສົງໄສມັນກິນມັນ. ຖ້າວ່າມັນບໍ່ສີຂາວ ດຳເບິດແບບນີ້ນີ້ ມັນມີສັບພະຄຸນ ເພາະວ່າມັນກິນຮາກໄມ້ ຫຼືວ່າຫຍ້າຕ່າງໆ. ຖ້າວ່າສີຂາວນີ້ມັນບໍ່ມີຫຍັງ ເພາະວ່າມັນກິນມັນ. ແຕ່ໂຕນີ້ເບື້ອງນີ້ດຳ ເບື້ອງນີ້ຂາວ ເບື້ອງນີ້ໜ້າຈະໃຊ້ໄດ້ຢູ່. ຂ້ອຍຊິໃຫ້ພໍ່ອັນລ້າງໃຊ້ ຂ້ອຍຊິເອົາໂຕເມືອຫັ້ນເປັນຕອນຢູ່ເຮືອນ. ຕາກໄວ້ຢູ່ນີ້. ສ່ວນຂອງກິນຕອນແລງນີ້ແມ່ນແມ່ເປັນຜູ້ເຮັດຫະ. ເຮົາ ຫັ່ນອອກອັນຊີ້ນສ່ຳເຮົາກິນຄາບແລງນີ້ແຫຼະ. ສ່ວນຊີ້ນທີ່ເຫຼືອນີ້ແມ່ນເຮົາຫັ່ນເປັນຕອນ ແລ້ວກະແບ່ງໃຫ້ທົ່ວໝູ່ບ້ານກິນ. ເພາະວ່າເວລາເຂົາໄດ້ເຂົາກະແບ່ງໃຫ້ເຮົາ ເວລາເຮົາໄດ້ເຮົາກະແບ່ງໃຫ້ເຂົາ. ມັນເປັນຈັ່ງຊັ້ນຕາມເຮົາຄວາມສາມັກຄີໃນໝູ່ບ້ານນັ້ນແຫຼະ. ແຕ່ລະຄອບຄົວເຮົາຕ້ອງແບ່ງ ຄອບຄົວລະເລັກຄອບຄົວລະນ້ອຍ. ສ່ວນອັນພີ່ນ້ອງທີ່ແບບວ່າເຂົາໄດ້ອີ່ຫຍັງເຂົາກະໃຫ້ ຫຼາຍໃຫ້ເຮົາ ເຮົາກໍໃຫ້ຫຼາຍຄືກັນ. ປະເພດການໃຫ້ການຮັບນີ້ແມ່ນອີງຕາມອັນຜູ້ໃຫ້ແລະກໍຜູ້ຮັບ. ສົມມຸດວ່າຄອບຄົວໜຶ່ງໃຫ້ເຮົາຫຼາຍ ເວລາເຂົາໄດ້ຊີ້ນອີ່ຫຍັງກໍແລ້ວແຕ່ ເຮົາກໍຕ້ອງໃຫ້ເຂົານີ້ຫຼາຍຄືກັນ. ຖ້າວ່າຄອບຄົວໃດແບບໃຫ້ໜ້ອຍໃຫ້ເຮົາ ເຮົາກໍໃຫ້ໜ້ອຍ. ມັນອີງໃສ່ແບບນັ້ນເດ້. ຕ້ອງຈັບພາບມັນເລື່ອໃຫ້. ຊີ້ນອັນນີ້ແມ່ນເຮົາປີ້ງ ປີ້ງກິນຕອນແລງນີ້ແຫຼະ. ໜັງສອງຕອນ ຊີ້ນຕອນໜຶ່ງ. ເຮົາຫັ່ນເປັນຕອນແລ້ວ ເຮົາຊິຍັດໃສ່ໝໍ້. ບໍ່ເຕັມໝໍ້ຊ້ຳ. ສ່ວນໂຕນີ້ນີ້ເອົາໄວ້ຕາກແຫ້ງ ຫຼືວ່າແບ່ງໃຫ້ຍາດຕິພີ່ນ້ອງອີກ. ອັນນີ້ແມ່ນເຄື່ອງໃນ ຕົ້ມຕ່າງຫາກເຄື່ອງໃນ. ເດ້ ໃສ່ບາກໃຫ້ເດີ ລູກລະຕິລາວ. ເອົາຕາກແຫ້ງອີກໜ້ອຍໜຶ່ງ. ຕາກແຫ້ງນີ້ເຮົາໄດ້ກິນຫຼາຍຄາບຢູ່. ຄາບໜຶ່ງນີ້ປະມານເສັ້ນໜຶ່ງສອງເສັ້ນ. ນີ້ ສ່ຳນີ້ແຫຼະ ຕາກໄວ້. ຕັກເອົາໄວ້. ອັນນີ້ເຮົາເຮັດສະເພາະເຮົາກິນ ກິນຕອນແລງ. ນ້ອງແຍກນີ້ຄືຊິຫິວແຮງ. ເຮົາກິນເຂົ້າຕອນແລງວັນນີ້ຄ່ອນຂ້າງຊ້າແດ່ ເພາະວ່າເຮົາເຮັດອາຫານນີ້ແຫຼະດົນ. ອັນນີ້ແມ່ນຕັບ ຕັບນີ້ແມ່ນເຮົາຕັດເມື່ອມັນສຸກ ສະບາຍເຮົາແບ່ງໃຫ້ຄົນທີ່ເຮົາຈະໃຫ້. ຊີ້ນທີ່ເຮົາປີ້ງກໍສຸກພໍດີ. ຕອນນີ້ກໍຖືວ່າສຳເລັດ ສຳລັບພາກເຂົ້າຄາບແລງ. ທຸກຄົນກໍລໍຄອຍດົນ ເພາະວ່າເຮົາເຮັດອາຫານການກິນນີ້ແຫຼະດົນ. ພໍດີຊ່ວງ 8 ໂມງ 8 ໂມງຍັງກາງຄືນ ກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າຕອນເດິກໆນະ. ເອົາ ກິນ. ຊີ້ນເມັນນີ້ມັນມີລົດຊາດຂົມໜ້ອຍໜຶ່ງ ເຫັນບໍ່? ຫຼານສາວນີ້ກິນໜ້ອຍໜຶ່ງແລ້ວ ແລ້ວນີ້ມັນກິນແບບເອກະລັກຂອງມັນ ສັດຊະນິດນີ້. ອັນນີ້ໜໍ່ໄມ້ ໜໍ່ໄມ້ຈ້ຳກັບແຈ່ວໝາກງາ. ຕັບມັນແຫ້ງຂົມໜ້ອຍໜຶ່ງ. ຢູ່ນີ້ເຮົາເອົາຊີ້ນບາງທີມາຊອຍ ຄັນໄສ້ມັນແຫ້ງຂົມ ໄສ້ນີ້ເຮົາຕົ້ມຕ່າງຫາກ ເຮົາບໍ່ໄດ້ປົນ. ຫຼານສາວນີ້ບໍ່ຢາກກິນເຂົ້າ. ອັນນີ້ແມ່ນຕັບ ກະ ໜັງມັນ. ຄືອີ່ດຶງຈະຈາມາຕ້ອງຖ່າຍ ມາເວົ້າບ່ອນຫຼາຍ. ເຮົາຕົ້ມອັນນີ້ນີ້ແມ່ນສຳລັບຂອງແກ້ມ ເພາະວ່າພໍ່ເພິ່ນຈະເອີ້ນອັນໝູ່ຄູ່ທີ່ເພິ່ນລຶ້ງຫັ້ນແຫຼະ ເພິ່ນເອີ້ນເຂົ້າມາກິນ ແລ້ວກະໃຜມີນ້ຳເຕົ້າກະເອົາມາກິນຢູ່ເຮືອນເຮົາເລີຍຈັກໜ້ອຍນີ້. ສ່ວນອີກໝໍ້ໂຕຂ້າງແມ່ນັ່ງຫັ້ນນີ້ແມ່ນເຮົາຕົ້ມຈັກໜ້ອຍເນາະ. ໝໍ້ນັ້ນນີ້ແມ່ນເຮົາແບ່ງໃຫ້ທົ່ວໝູ່ບ້ານເລີຍ ຄອບຄົວລະສອງສາມຕອນຫັ້ນແຫຼະ ບໍ່ແມ່ນຊິຫຼາຍ. ມັນມື່ນເດ້ ເຕົານີ້ ເວລາເຮົາຄົນນີ້ຕ້ອງລະມັດລະວັງ. ຕອນເຮົາຕົ້ມໃນໝໍ້ອັນນີ້ແມ່ນມື້ອື່ນຕອນເຊົ້າເຮົາແບ່ງ ຕອນແລງນີ້ແບ່ງບໍ່ທັນ ເພາະວ່າມັນມືດແລ້ວ. ເຮົາຕົ້ມ ຍັງບໍ່ທັນໃສ່ເຄື່ອງປຸງ ຕົ້ມໄວ້ກ່ອນ ເມື່ອມັນສຸກຈຶ່ງຄ່ອຍໃສ່. ພໍຕຳໝາກເຜັດ ເກືອ ແປ້ງນົວ ຫຼືວ່າຜັກຫອມ ກໍຄືຫົວສີໄຄ ຜັກທຽມທີ່ເຮົາຕ້ອງຕຳປົນກັນຢູ່ນີ້. ຫົວສີໄຄນີ້ນີ້ເຮົາຕຳສ່ຳໃດສ່ຳໜຶ່ງ ມັນຈະໄດ້ແລ້ວສ່ຳນັ້ນ ເຮົາໃສ່ເລີຍ. ຢ່າງໄຕຢ່າງຕັບໄມ່ກຣອບ. ຄ່ອຍຄົນນະ ເຕົາມັນມື່ນ ມີໂອກາດອັນໝໍ້ອັນນີ້ຂວ້ຳ. ໂອເຄທຸກຄົນ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເນາະ ການພາມາເບິ່ງວິທີການເຮັດກິນຂອງຄົນໃນຊົນນະບົດເນາະ ກໍຄືວັນທີ່ເຮົາໄດ້ສັດປ່າ ແລະ ເຮົາຈຶ່ງຄ່ອຍຖ່າຍຄລິບເນາະ. ຖ້າໃຜໄດ້ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກໍຂໍຂອບອົກຂໍຂອບໃຈເນາະ ຖືວ່າຂອບຄຸນມາກໆ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງຄົນໃນຊົນນະບົດແບບບ້ານເຮົາ ກໍຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ.